ສະບາຍດີຕອນແລງ ຜູ້ຕິດຕາມ ແລະ ຮັບຊົມ. ຕອນນີ້ເຮົາກະຊິມາຫາໜໍ່ໄມ້ເມືອແກງກິນເຂົ້າແລງເນາະ. ມາຮັບເບິ່ງຮັບຊົມນຳດຽວເດີ ໜໍ່ໄມ້ເຮົາໄດ້ຫຼືບໍ່ໄດ້ກະ. ອັນນີ້ກະຄືໜໍ່ໄມ້ເຮົາເນາະ ນີ້. ນະ ໜໍ່ໄມ້ບົງນະ. ອັນນີ້ນະຄືໜໍ່ໄມ້ບົງເນາະ ນີ້ ດົງບັກໃຫຍ່ນີ້. ຕອນນີ້ເຮົາກະກຳລັງຂຸດໜໍ່ໄມ້ເນາະ ໜໍ່ໄມ້ຂາວ. ໜໍ່ໄມ້ຂາວ. ອັນນີ້ກະໜໍ່ໄມ້ຂາວນີ້ກະນະ. ອັນນີ້ກະສອງໂດງເນາະ ເຮງດຽວຢູ່ນະ ສອງໂດງ. ງາມແທ້ນະ ໜໍ່ໄມ້ນີ້ກະໂດງຂາວງາມອີ່ຫຼີນະ. ອັນນີ້ກະສອງໂດງເນາະ ນີ້ ງາມໆ. ນະ ໜໍ່ໄມ້ເຮົາກະເຄິ່ງກະຍັງເນາະ ໄດ້ບັກຫຼາຍໆ ໂດງງາມໆທັງເມັດ. ໜໍ່ໄມ້ໄລ່ກະມີເນາະນະ. ຫຼັງຈາກເຮົາຫາໜໍ່ໄມ້ໄດ້ ເຮົາກະຊິໄປຫາຜັກສະແງະເມືອຊື້ແກງໜໍ່ໄມ້ເນາະ ບັດນີ້ເນາະ. ສະແງະເຮົາກະງາມ ອັນນີ້ ຜັກສະແງະເຮົາທີ່ຈະເອົາເມືອຊື້ແກງໜໍ່ໄມ້ນະ. ເຮົາເກັບເມືອຊື້ແກງໜໍ່ໄມ້. ເຮົາກະໃບໜໍ່ໄມ້ ໃບໜໍ່ໄມ້ເຮົາກະໃບແລ້ວເຮົາກະເອົາໄປຕົ້ມ ຕົ້ມຈືດແລ້ວເຮົາກະຊິໄດ້ແກງເນາະ. ຈາກເຮົາຜ່າແລ້ວ ເຮົາກະຊິໄດ້ເອົາໄປຕົ້ມນະ. ບັດນີ້ເຮົາກະເສີນ້ຳຊະກ່ອນ. ໜໍ່ໄມ້ເນາະນະ ຕຳພິກໃສ່ແກງໜໍ່ໄມ້. ຕຳພິກແລ້ວເຮົາກະຊິໄດ້ແກງ. ຕຳພິກແລ້ວເນາະ ເຮົາກະຊິແກງ. ຫຼັງຈາກເຮົາເສີໝາກພິກແລ້ວ ເຮົາເສີຜັກໜໍ່. ເສີຜັກໜໍ່ແລ້ວ ເຮົາກະເສີປາແດກ ປາແດກກະປາແດກປຸງ ນີ້ປາແດກໜໍ່. ອັນນີ້ກະຄືຈະນາງເຮົາຕຳໃສ່ແກງໜໍ່ໄມ້ເນາະ ຈະນາງ. ນີ້ເຮົາຕຳຈະນາງໃສ່ແກງໜໍ່ໄມ້ເນາະ. ນະ ຕອນນີ້ເຮົາກະເສີຜັກບົງເນາະ. ກະເບີຍເຮົາກະເສີແລ້ວຮຽບຮ້ອຍ. ມັນເປີດອີກຈັກໜ້ອຍ. ນະ ອັນນີ້ກະຄືສະແງະເນາະ ສະແງະທີ່ເຮົາເກັບມາໄດ້ ສະແງະເຮົາເສີແກງໜໍ່ໄມ້. ອັນນີ້ກະສະແງະໄຮເນາະ ອັນນີ້ກະເສີແກງໜໍ່ໄມ້. ອັນນີ້ເສີແລ້ວກະຫອມ ສະແງະໄຮ. ອັນນີ້ກະໝາກໂບບເນາະ ກະມີໝາກໂບບນຳ ໝາກໂບບນຳ. ໝາກໂບບກັບຍອດໝາກໂບບ ແກງເຊິ່ງດຽວກະແຊບ. ຈາກເຮົາແກງສຸກແລ້ວເນາະ ແມ່ນເຮົາກະຊິເອົາມາຕັກໄປກິນ. ງໜໍ່ໄມ້ ມັນຊິແຊບເລີຍ. ກິນສາມຄົນເນາະ ມື້ນີ້ນະ. ມາເດີແມ່ພີ່ນ້ອງສູ່ຄູ່ສູ່ຄົນ ມາກິນເຂົ້າແລງນຳເດ ກິນແກງໜໍ່ໄມ້. ກິນແກງໜໍ່ໄມ້ນຳເດ. ອັນນີ້ກະແກງໜໍ່ໄມ້ເຮົາ ແກງໜໍ່ໄມ້. ແມ່ ເຈົ້າລືມບໍ່ເຮົາ ນະ? ແກງໜໍ່ໄມ້ເຮົາກະແຊບ ແຊບ ແຊບ. ມັນກະມີບໍ່? ແຊບມາກລູກມາເອີ. ຈາກເຮົາກິນແກງໜໍ່ໄມ້ແລ້ວແລ້ວເນາະ ເຮົາກະຊິໄດ້ຈົບຄລິບບັດນີ້. ສຳລັບຄລິບນີ້ ຜູ້ໃດມັກກະຂໍໃຫ້ກົດໄລກົດແຊໃຫ້ແດ່ເດີ. ຄລິບໜ້າພໍ້ກັນໃໝ່.